ບໍ່ໄຫວພີ່ນ້ອງ ຢ້ານ. ດຽວເບຣກກ່ອນໜ້ອຍໜຶ່ງ. ມັນຄືບໍ່ແມ່ນທີ່ແມ່ນດິນເຈົ້າ ກໍເພິ່ນບໍ່ຮ້າຍບໍ່? ຮະ? ບໍ່ດອກ ມັນຊິບໍ່? ຊິບໍ່? ເອີ ຄືແຫຼະ. ເຮີ້ຍ ນີ້ມັນຄືບໍ່ຄືເຂົາລົດ ນີ້ແຫຼະ. ອໍ ເວລາເຮົາຊິໃຫ້ມັນຕັດໃນເຮັດນີ້ບໍ່? ໂດຍ. ໂອ້ຍ ບໍ່ໄດ້ນີ້ ຊິບໍ່? ເຮີ້ຍ ແມ່ນມັນຄ້າງບໍ່ຈັກອັນນີ້ ຮະ? ເອົາ ຂ້ອຍຢ້ານ ຂ້ອຍ ພີ່ນ້ອງເອີຍ ບໍ່ໄຫວດອກ. ເຫັນເພິ່ນຕັດຄືງ່າຍ. ໂອ້ ເຮັດ ປຶບ ໄດ້ລົດຂ້ອຍເດ້. ໂອ້ ປຶບ ລົດອ້າຍແລ້ວບັກຫຳ ລົດອ້າຍ ລົດອ້າຍແລ້ວບັກຫຼ້າເດີ. ພີ່ນ້ອງເອີຍເນາະ ບັນຍາກາດຄ້ອຍຄ່ຳຍາມແລງ ແສງເຈີດຈ້າກຳລັງຈະໄດ້ຮັບສາຍຕາ ຄວາມມືດມິດກຳລັງຊິເຂົ້າມາແທນບາດທີນີ້ ພີ່ນ້ອງເອີຍເນາະ. ສຽງເດັກນ້ອຍໄຫ້ຈໍເຈຍອດຢູ່ໜ້າບ້ານເຮືອນຊານຂອງບ່າວສອນລາມເພິ່ນ ພີ່ນ້ອງເອີຍເນາະ. ໂຕ ເປີດພາບຂຶ້ນມາກໍພໍ້ກັບອາວຸດຄູ່ກາຍຂອງນ້ອງຊາຍເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ມັນຕ້ອງເປັນຄົນທີ່ວ່າມັກເຈາະ ມັກງີ້ນ ມັກໄງ່ແດ່ເດ້ ພີ່ນ້ອງເອີຍ ມັນຈັ່ງໃຊ້ໂຕນີ້ໄດ້ເນາະ. ຖ້າຄົນບໍ່ຊື່ນຊອບໃນການເຈາະໄງ່ນີ້ ໄປນຳກັນບໍ່ໄດ້ກັບເຄື່ອງຕັດຫຍ້ານີ້ ພີ່ນ້ອງເອີຍ ນີ້ເນາະ. ຕ້ອງຄົນມີຄວາມຮູ້ ການຫັນນັອດຫັນຫຍັງ ພີ່ນ້ອງເອີຍເນາະ. ເອົາເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ເອົາ ສະບາຍດີ ເຈີກັນກັບຊ່ອງເຈຈັນຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະນ້ອງເພິ່ນກຳລັງຊິບຸກເບີກ ຊິຕັດໃສບັດນີ້ນ້ອງ? ໂອ້ ຍຸງມັນຫຼາຍບໍ່? ໂອ້ ພີ່ນ້ອງເອີຍເນາະ ກາງຄ່ຳກາງຄືນມາຍຸງມັນຄົບ ເພິ່ນກໍເລີຍຊິບຸກເບີກເບິ່ງກ່ອນຊະມື້ນີ້ເນາະ. ໂຕ ຫາກະມາແຕ່ຕັດຢູ່ໄຮ່ຢູ່ສວນບໍ່? ໂດຍ. ເອົາ ພີ່ນ້ອງເອີຍເນາະ ລົງມືອີກ. ໂອ້ ອັນນີ້ກໍກະເປົາ ບໍ່ມີດອກເນາະ ກະເປົາອັນແບຣນເນມເນາະ. ໂດຍ. ມີແຕ່ກະເປົາປຸຍເນາະ ເພິ່ນເອີ້ນເນາະ. ເປົາກະທຳ ອັນແຖມ ໂອ້ ແຖມອາເມຊອນພຸ້ນເດ້ນີ້ ພີ່ນ້ອງເອີຍ ບໍ່ແມ່ນທຳມະດາເນາະ. ໂອ້ ເອົາມາແຕ່ທາງໃດນີ້ ພີ່ນ້ອງເອີຍ? ເອົາ ແປງຮ່າງຕື່ມ. ໂທ້ ໃສເນາະ. ບັນຍາກາດດີໆ ພີ່ນ້ອງເອີຍ ຕອນຄ່ຳໆເນາະ. ນີ້ ດິງລົມກຳລັງຕາກເສື້ອຜ້າເນາະ ເພິ່ນເອີ້ນດິງລົມຕາກເສື້ອຜ້າ ເປັນແດງໆ ຍາມແລງ ພີ່ນ້ອງເດີເນາະ. ໄດ້ບໍ່? ເຮັດ ຄວັນກຸ້ມໆ ໂອ້ ຄ່ອຍໆເດ້ ເຮັດ ໂອ້ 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 ນ້ອງ ເຈົ້າຕັດຄືຄັກແທ້ ຂ້ອຍຢາກລອງເບິ່ງເດ້ ໄດ້ ໄດ້ບໍ່? ຂ້ອຍລອງເບິ່ງ. ໄດ້ ເພາະວ່າເຫັນເຈົ້າເຮັດຄືຊົງຊິຄັກນະເນາະ. ອັນນີ້ຕ້ອງໃສ່ແວ່ນຕາເນາະ ເປັນຫຍັງເນາະ. ມັນມືດໆ ເອົາເບິ່ງເດີ ເດີ ຈັບກ້ອງໃຫ້ຂ້ອຍເດີ. ເທ່ແທ້. ສະບາຍດີພໍ່ແມ່ພີ່ນ້ອງ. ຮະ ຄືກັນເລີຍບໍ່? ເຮັດດີໄດ້ບາດນີ້ ເບິ່ງ ບອກຂ້ອຍແດ່ເດີ ຊິບໍ່? ຊິບໍ່? ເອີ ຄືລະ. ເຮີ້ຍ ນີ້ມັນຄືບໍ່ຄືເຂົາລົດ. ນີ້ລະ. ອໍ ເວລາເຮົາຊິໃຫ້ມັນຕັດໃນເຮັດນີ້ບໍ່? ໂດຍ. ໂອ້ຍ ບໍ່ໄດ້ນີ້ ຊິບໍ່? ເຮີ້ຍ ໂອ້ ໄດ້ການຊັ້ນນີ້ພີ່ນ້ອງເອີຍເນາະ. ມັນຄືໝູນເລີຍບັດນີ້ເນາະ ໄປລອງຢູ່ຫັ້ນ ມັນຄືມັນຄ້າງບໍ່ຈັກອັນນີ້ ຮະ ເອົາ ເອົາ ຂ້ອຍຢ້ານ ຂ້ອຍພີ່ນ້ອງເອີຍ ບໍ່ໄຫວດອກ ເຫັນເພິ່ນຕັດຄືງ່າຍ. ໂອ້ ເຮັດ ປຶບ ໄດ້ລົດຂ້ອຍເດ້ ໂອ້ ປຶບ ລົດອ້າຍແລ້ວຫຳ ລົດອ້າຍ ລົດອ້າຍແລ້ວບັກຫຼ້າເດີ. ເຮັດເນາະ ປ່ອຍເຂົ້າສວນໃດນີ້ແມ່ນເບິດເລີຍ ຫຍ້າຕອງພີ່ນ້ອງເອີຍ ນ້ອງເພິ່ນນີ້ ລອງເດີ ຄ່ອຍໆເດີ. ອັນຕະລາຍເດ້ນີ້ພີ່ນ້ອງເອີຍ. ອໍໂທ້ ໂອ້ ໂອ້ ບໍ່ໄຫວພີ່ນ້ອງເອີຍ ຢ້ານ. ໂອ້ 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 ບໍ່ໄດ້ຢ້ານຫຍັງຈັກນີ້ເນາະ ໝຸ່ນໄປໂລດນີ້. ອໍ ຮະ ບໍ່ລອງແລ້ວ ຂ້ອຍຢ້ານແລ້ວ ຍອມແລ້ວ. ເອົ້າ ພີ່ນ້ອງເອີຍ ນ້ອງ ດຽວເບຣກກ່ອນໜ້ອຍໜຶ່ງ. ມັນຄືບໍ່ແມ່ນທີ່ແມ່ນດິນເຈົ້າ ກໍເພິ່ນບໍ່ຮ້າຍບໍ່? ຮະ? ບໍ່ດອກ ມັນ ມັນຄືໄປຕັດຫຍ້າເພິ່ນ ເພິ່ນບໍ່ຮ້າຍບໍ່? ລອງຫຍ້າ ເຮົາ ອໍ ພີ່ນ້ອງເອີຍເນາະ ເອົ້າ ຕັດມື້ນັ້ນໂປ່ງໄວອີ່ຫຼີນີ້ເນາະ ຫຍ້ານີ້. ມັນຫຍ້າຫຼາຍໄປຊີ້ ຄິດຢາກ ບໍ່ຢາກລ້ຽງງົວລ້ຽງຄວາຍບໍ່ເນາະ? ຈັກຊິມີງົວມີຄວາຍມາແຕ່ໃສ? ບໍ່ ສົມມຸດວ່າອ້າຍຊິຊື້ງົວມາໃຫ້ລ້ຽງນີ້ ຊິລ້ຽງຢູ່ບໍ່? ຢ້ານຂ້ອຍກໍຍັງຄາວຽກລ້ຽງບໍ່ໄດ້. ຢ້ານແຕ່ຢາກກິນຊອຍຈຸມັນນະເນາະ. ຍັງຄາວຽກ. ໂອ້ ແຕ່ວ່າຫຍ້າຫຼາຍເນາະ ຢູ່ບ້ານເຈົ້າເນາະ. ໂດຍ. ຜູກໃຫ້ມັນກິນນຳໝູ່ນີ້ກໍສົ່ງ ມີສັດແລ້ວ. ງົວຄວາຍບໍ່ມີແລ້ວ ມັນກໍຫຍ້າຫຼາຍບາດນີ້ເນາະ. ໂດຍ. ສ່ວນຫຼາຍເປັນຫຍັງເພິ່ນຈັ່ງບໍ່ຢາກລ້ຽງງົວລ້ຽງຄວາຍຢູ່ພີ້? ຮະ? ບໍ່ໄດ້ເປັນຫຍັງ ບໍ່ມີ. ມັນບໍ່ມີ. ຫາງົວຊິຂີ້ໃສ່ຕາລ່າງກໍບໍ່ມີເນາະ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍເນາະ. ບໍ່ຢ້ານບໍ່ ຖາມດີໆແດ່ ໝຸ່ນຊົງຊິຖືກເຫຼັກຖືກລາ ມັນບໍ່ຢ້ານບໍ່? ຢ້ານຄືກັນ ແຕ່ຢາກເຮັດເລີຍ. ອໍ ແຜນເອີດເຕີດ ພີ່ນ້ອງເອີຍ ມັນມຸງຫົກໆ ຄຸນບໍ່ໄດ້ບໍ່ ເຮັດ ເພິ່ນຮ້າຍບໍ່? ເພິ່ນເຮັດກໍໄດ້. ມັນຈັ່ງແປນເນາະ ເນາະ. ຍຸງວ່າຊັ້ນ ພີ່ນ້ອງ ໃນຍາມນີ້ເນາະ ຍຸງລາຍ ປາໂທ້ ຫຼາຍ ຄັນເບິດແຫຼະ ກະຕົນກະໂຕນີ້ເນາະ. ຢ້ານຂ້ອຍບໍ່ໄຫວກີ້ນີ້ ເຮັດແລ້ວ ປາໂທ້ ຢ້ານມັນປັ່ນໃສ່ຕາເນາະ. ໄປບຸກຕໍ່ ໃຫ້ມັນເບິດມຸງນີ້ແຫຼະ ພໍບາດນີ້ເນາະ. ບໍ່ຜິດຫວັງ ພີ່ນ້ອງເອີຍ ຊື້ໃຫ້ນ້ອງເພິ່ນນີ້ເນາະ. ລອງ ໂອ້ ໂອ້ຍ ປາໂທ້ ປາໂທ້ ອົບ ເອັດ ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີ ບັນຍາກາດຕອນແລງໆ ນ້ອງເພິ່ນກະບໍ່ໄດ້ຢູ່ບໍ່ໄດ້ເຊົາ ພີ່ນ້ອງເອີຍ ຕັດຫຍ້າຕັດຕອງ ຫຍ້າບໍ່ໄດ້ໃຫ້ມັນຍາວເນາະ. ເຮັດ ເບິ່ງເດີ ເບິ່ງຄ່ອຍໆເດີ ຈັ່ງໃດ ມັນດີດໃສ່ຫູໃສ່ຕາໄດ໋ ພີ່ນ້ອງເອີຍ. ອໍ ໂທ້ ບານຈຸ້ຍໆ ຜູ້ ອໍ ອໍ ໂທ້ ຄັກດີ ພີ່ນ້ອງເອີຍ ງາມເນາະ ຫຍ້າກະ ປ້າ ໂອ້ ເບິ່ງເດີ ລົດບ່າວບຸນໄດ໋ຫັ້ນ ຫົວລາວຍັງວີກຢູ່ຫັ້ນ. ຢ່າເດ້ຫຳ ຫຳ ຫຳ ລົດອ້າຍຫຳ. ໂອ້ ມາເບິ່ງອັນນີ້ກ່ອນ ພີ່ນ້ອງເອີຍເນາະ ລາວໄດ້ຊຸ້ມອາບນ້ຳໃໝ່. ໂອ້ ເພິ່ນໄປເຮັດຕອນໃດນີ້ ພີ່ນ້ອງເອີຍເນາະ ຫາກະເຫັນໄດ໋ນີ້. ໂອ້ ພໍໄດ້ບັງອາບນ້ຳອາບທ່າ ຄັກແລ້ວອັນນີ້ ພີ່ນ້ອງເອີຍເນາະ. ຄືລະວ່າແບບນີ້ເນາະ ກາງຄ່ຳກາງຄືນອາບນ້ຳອາບໃນຢູ່ນີ້. ຫ້ອງນ້ຳວິນເທດແດ່ໜ້ອຍໜຶ່ງເດີ ພີ່ນ້ອງເດີເນາະ ຫ້ອງນ້ຳຜູ້ບ່າວໄວທີນ. ງົດງາມ ງົດງາມ. ສັງກະສົງກະສີກໍມາແລ້ວ ພີ່ນ້ອງເອີຍເນາະ ຮຽບຮ້ອຍ. ມື້ອື່ນມີງານໃຫຍ່ ພີ່ນ້ອງເອີຍເນາະ ມ້າງເຮືອນຊ່ອຍກັນມື້ອື່ນເນາະ. ຈ້າງແບບຂາດເລີຍ ເປັນກະເລ ກະເລໜຶ່ງ ກະເລລະແສນເພິ່ນເອົາ ພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າຝັ່ງໄທເພິ່ນເອີ້ນຫຍັງເນາະ ເອີ້ນແມັດກ້ອນບໍ່ ພີ່ນ້ອງເອີຍ ຫຼືວ່າຈັ່ງໃດ ກະເລເນາະ. ໂທ້ຍ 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 ພໍແລ້ວນ້ອງຫຼ້າເອີຍ. ໂທ້ ໂທ້ ແປນເອີດເຕີດບາດນີ້ເນາະ ໜ້າບ້ານເຮືອນຊານ. ໂອ້ ໂອ້ ພໍກ່ອນ ພໍກ່ອນ ພໍແລ້ວ ພໍແລ້ວ ໂທ້ຍ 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 ເນາະ ໄປຫາປ່ອຍເຂົ້າສວນຜູ້ນັ້ນຜູ້ນີ້ໄດ້ນີ້ ພີ່ນ້ອງເອີຍເນາະ ເບິດຫຍ້າຕອງສວນໄຮ່ສວນນາເພິ່ນນີ້ ທຳຜູ້ນີ້ໄດ້ໄປແລ້ວນີ້ ປາໂທ້ ສຳຄັນເນາະ ເພິ່ນ ພໍດີດຽວເຫັນລົດບາດນີ້ເນາະ. ໂທ້ ເອົາເນາະ ຄືຊິຖືກອົກຖືກໃຈຄັກເນາະ ອັນນີ້ພີ່ນ້ອງເອີຍ ໃຊ້ດີໃຊ້ມ່ວນເນາະ ຍີ່ຫໍ້ຫຍັງອັນນີ້ເນາະ ຍີ່ຫໍ້ໄອໂຊ ໄອໂຊລອຍບໍ່ ພີ່ນ້ອງເອີຍ ແມ່ນບໍ່ ໄອໂຊໂລເນາະ. ໄອໂຊໂລ. ໄອໂຊໂລ ປະສິດທິພາບສູງເນາະ ບໍ່ວິດກໍບໍ່ປັ່ນ ພີ່ນ້ອງເອີຍ ບໍ່ມີນ້ຳມັນກໍບໍ່ເດີນເນາະ ອັນນີ້ເນາະ ໂທ້ ໄດ້ຫ້ອງນ້ຳໃໝ່ບໍ່? ໃຜພາເຮັດຫ້ອງນ້ຳນະ ຄືວິນເທຈຄັກແທ້? ຜູ້ຫົວໜ້າເຮົາ. ໂທ້ ເຄີຍຫຼ້າເພິ່ນເນາະ. ໂດຍ. ເທ່ຢູ່ໄດ໋. ເທ່ຢູ່ໄດ໋ເນາະ ຄັກຢູ່ໄດ໋. ຫ້ອງນ້ຳແຕ່ງ. ຫ້ອງນ້ຳແຕ່ງ. ໂດຍ. ສົມໄວທີນຢູ່ນີ້ ພີ່ນ້ອງເອີຍ ຄັກໆເນາະ ພໍໄດ້ອັນວ່າອາບນ້ຳມັນບໍ່ອາຍຄົນເນາະ ກາງຄ່ຳກາງຄືນ. ໄມ້ຫຼາຍຢູ່ເດ້ຫັ້ນ ພີ່ນ້ອງ ສັງກະສີກໍຍັງຫຼາຍຢູ່ ຖ້າເຮັດຄັກແນ່ກໍຖືວ່າຄັກຢູ່ໄດ໋ເນາະ. ເອົາ ມີແຕ່ຫາອາບນ້ຳອາບທ່າເດີນ້ອງເດີ ບາດນີ້. ໂດຍ. ມີແຕ່ຕຽມໂຕນອນພັກຜ່ອນ. ໂດຍ. ມື້ອື່ນມີງານໃຫຍ່ໄດ໋ ມື້ອື່ນໄດ໋. ໂດຍ. ເນາະ. ໂດຍ. ຫວັງວ່າຟ້າຝົນຊິບໍ່ຕົກເນາະ ມື້ອື່ນເນາະ. ໂດຍ. ມາມ້າງຫຼັງຄານຳກັນມື້ອື່ນ ພີ່ນ້ອງເດີເນາະ. ຊ່ອຍຊ່າງເພິ່ນ ຕຽມເບິ່ງວ່າເມື່ອປ່ຽນຫຼັງຄົງຫຼັງຄາໄດ້ຊິງົດງາມສ່ຳໃດເນາະ ເຮືອນເນາະ. ໂດຍ. ເອົ້າ ມື້ນີ້ລາກ່ອນ. ໂດຍ. ສະບາຍດີ. ສະບາຍດີ. ພີ່ນ້ອງເອີຍ ໂອ້ຍເນາະ ເສື້ອອາເຊນອນ ພີ່ນ້ອງເອີຍເນາະ ໃສ່ແລ້ວລຸມັນ ຂະຫຍັນ ໄປຊະພີ່ນ້ອງເອີຍເນາະ. ທາງພໍ່ຈັນກະຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມສ່ຳນີ້ແຫຼະເນາະ ການເຮັດວຽກເຮັດງານຂອງນ້ອງເພິ່ນແຕ່ລະມື້ແຕ່ລະວັນ ກະຊິເອົາຄຸຍກັນກັບບ່າວບຸນເພິ່ນວ່າ ຊິເອົາໄມ້ອັນນີ້ພີ່ນ້ອງເອີຍເນາະ ເອົາເປັນໄມ້ແປ້ນ ໂຕນີ້ແຫຼະ ມັນຍັງຫຼາຍຢູ່ ເພາະວ່າຫຼາຍແຜ່ນເດ້ ເຫັນບໍ່ພີ່ນ້ອງເອີຍເນາະ. ກໍຄືຊິຍົນຄ່າໃຊ້ຈ່າຍຫຼາຍເຕີບ ໃຫ້ຊ່າງເພິ່ນກົບໃໝ່ເນາະ ໃສ່ໃໝ່ ຊິເອົາໄມ້ນີ້ໃຫ້ເປັນປະໂຫຍດແຫຼະ ເພາະວ່າຄັນປະໄວ້ກໍຊິບໍ່ໄດ້ເຮັດຫຍັງເນາະ ພີ່ນ້ອງເນາະ. ໂທ້ ເອົາ ງົດງາມ ງົດງາມ. ນີ້ ທາງນີ້ກະເພິ່ນເທລົງມາແລ້ວກະສະອາດສະອ້າງດີ ບາດນີ້ພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ກະຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມພໍສ່ຳນີ້ກ່ອນເນາະ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ມື້ນີ້ຄ່ຳແລ້ວພີ່ນ້ອງເອີຍ ເບິດເວລາເນາະ ເຈີກັນໃໝ່ເດີມື້ອື່ນເນາະ. ຂອບມຸກຂອບໃຈຫຼາຍໆທີ່ຕິດຕາມຮັບຊົມ ຕິດຕາມໃຫ້ກຳລັງໃຈພວກເຮົາເນາະ. ກຳລັງໃຈຄືສິ່ງທີ່ຂັບເຄື່ອນ ພີ່ນ້ອງເອີຍ. ຖ້າບໍ່ມີກຳລັງໃຈ ຖ້າບໍ່ມີຜູ້ເບິ່ງຜູ້ຊົມ ຖ້າບໍ່ມີຜູ້ກົດໄລ້ກົດແຊ ຖ້າບໍ່ມີຜູ້ສະໜັບສະໜູນເນາະ ເຮົາກະບໍ່ມີກຳລັງໃຈ ພີ່ນ້ອງເອີຍ. ເອົາ ກະໜີລູກໜີເມຍມາຫຼາຍມື້ຫຼາຍວັນເນາະ ພີ່ນ້ອງເນາະ ເພື່ອຢາກຊົດຊ່ວຍຄອບຄົວຢູ່ທາງພີ້ໃຫ້ມີຊີວິດທີ່ດີຂຶ້ນ ກະເປັນກຳລັງແຮງໃຈໃຫ້ພວກເຮົາເດີພີ່ນ້ອງເດີເນາະ. ເຈີກັນໃໝ່ ໄປພີ່ນ້ອງ ສະບາຍດີ ສະຫວັດດີມື້ນີ້ເນາະ. ໄປ ໂອ້ ລົດກໍໄດ້ເນາະ ຂີ້ໝ້ຽງເບິດແຫຼະ. ບໍ່ໄດ້ເດ້ນີ້ພີ່ນ້ອງ ຫາລ້າງລົດລ້າງລາງກ່ອນເນາະ. ໂທ້.